ເສັງຜ່ານແຫຼະເນາະ. ຢາກຂໍໃຫ້ຊວນໝູ່ເອື້ອຍນ້ອງທຸກຄົນມາຮຽນນຳກັນ ເພາະວ່າອາຈານເພິ່ນກໍສອນເຂົ້າໃຈດີ ແລ້ວກໍຮຽນງ່າຍ ແລ້ວກໍເຮົາເອົາໄປນຳໃຊ້ໃນຊີວິດປະຈຳວັນໄດ້ ເປັນພາສາອັງກິດ. ຮູ້ສຶກມ່ວນ ໄດ້ໝູ່ໃໝ່ ແລ້ວກໍຮຽນກໍງ່າຍ. ວິທີການສອນອາຈານເພິ່ນກະແບບສອນໃຫ້ເຂົ້າໃຈດີ ແລ້ວກະແບບມີເກມຫຍັງໃຫ້ຫຼິ້ນຕະຫຼອດເວລາຫັ້ນນະ. ໂອເຄ ເຮົາກະຮຽນແບບຮຽນບໍ່ໜ້າເບື່ອ. ມາຮຽນນີ້ກະຮູ້ສຶກມ່ວນ ແລ້ວກະໄດ້ຄວາມຮູ້ຫຼາຍ ເພາະວ່າເຂົ້າໃຈງ່າຍ ແລ້ວກະເປັນຄຳສັບໂດຍສະເພາະກ່ຽວກັບການໂຮງແຮມ ແລະ ຮ້ານອາຫານ. ຢາກໃຫ້ທຸກຄົນມາຮຽນ ເພາະວ່າໄດ້ຄວາມຮູ້ ແລ້ວກະເຂົ້າໃຈງ່າຍກ່ຽວກັບວຽກທີ່ຮ້ານອາຫານ ແລະ ໂຮງແຮມ. ມາຮຽນກະຮູ້ສຶກມ່ວນ ແລະກະຕື່ນເຕັ້ນເນາະ. ໃນການສອນຂອງເພິ່ນກະມີກິດຈະກຳໃຫ້ເຮົາຫຼິ້ນ ໃຫ້ເຮົາເຮັດຫຼາຍຢ່າງ ທີ່ວ່າມີໃຫ້ເຮົາຝຶກຊ້ອມໃນທັກສະໃນການເວົ້າພາສາອັງກິດເນາະ. ຖ້າວ່າໃຜຢາກສົນໃຈຢາກມາຮຽນກະສາມາດມາຮຽນໄດ້ເນາະ ເພາະວ່າອາຈານກະແມ່ນອາຈານຕ່າງປະເທດ ກະເຮັດໃຫ້ເຮົາເກັ່ງຂຶ້ນຫຼາຍເຕີບ. ການມາຮຽນພາສາອັງກິດນີ້ກະເຫັນວ່າມີຄວາມສຳຄັນຫຼາຍ ແລ້ວກະເປັນການດີທີ່ວ່າເພິ່ນໄດ້ມາຊ່ວຍເຫຼືອຝຶກອົບຮົມພາສາອັງກິດໃຫ້ເຮົາ. ອາຈານກະເປັນຄົນໃຈດີເນາະ ເພິ່ນ ແລ້ວກະສ່ວນຫຼາຍກະແມ່ນສອນໃຫ້ແອບເວົ້າ ແລະ ເຮົາສາມາດຮຽນເອົາຄວາມເປັນຄວາມຮູ້ໃຫ້ເຮົາເອງ ແລ້ວກະສາມາດໄປສອນພະນັກງານເຮົາໄດ້ທີ່ໂຮງແຮມ ຫຼື ຮ້ານອາຫານເນາະ ເພື່ອບໍລິການແຂກໃຫ້ດີຂຶ້ນ. ຂໍຂອບໃຈ. ຢາກເຊີນຊວນໝູ່ກອງມາຮຽນ ເພາະວ່າມັນບໍ່ໄດ້ຍາກ ບໍ່ດັ່ງທີ່ຄິດ. ຂ້າພະເຈົ້າເອງເປັນຄົນທີ່ບໍ່ຄ່ອຍຊິມັກປາກປານໃດ ແຕ່ມາຮຽນເພິ່ນກະຖ່າຍທອດຄວາມຮູ້ໃຫ້ໄດ້ຢ່າງສົມບູນ ເຮັດໃຫ້ກ້າເວົ້າກ້າວ່າໃນສັງຄົມ. ໂອ້ ຄັ້ງນີ້ເນາະ ເຮົາມີຄວາມຮູ້ສຶກດີໃຈ ແລະກະພູມໃຈຫຼາຍທີ່ເຮົາໄດ້ມາຝຶກຄວາມສາມາດ ຄວາມຮູ້ສຶກຂອງເຮົາ ແລະກະມັນຈະໄດ້ເອົາໄປໃຊ້ໃນຊີວິດປະຈຳວັນນະ. ຖ້າວ່າຜູ້ໃດມີໂອກາດ ຫຼືວ່າຕ້ອງການຢາກໄດ້ຮຽນ ກະເຊີນໃຫ້ເຂົ້າມາຮ່ຳຮຽນເນາະ ເພາະມັນເປັນບົດຮຽນທີ່ດີທີ່ສຸດສຳລັບເຮົາ ເພື່ອຝຶກໃຫ້ເຮົາເອງມີຄວາມສາມາດ ແລະກະຄວາມເກັ່ງຂຶ້ນໄປ. ຕື່ນເຕັ້ນຫຼາຍທີ່ວ່າມາຮຽນກະມີປະສົບການຂຶ້ນກວ່າເກົ່າ ແລ້ວກະຢາກເຊີນໝູ່ຄູ່ມາຮຽນ. ກະມ່ວນ ແລ້ວກະໄດ້ຮູ້ການສົນທະນາ ໄດ້ເຈີໝູ່ໃໝ່ ອາຈານສອນເຂົ້າໃຈ ອາຈານໃຈດີ ແລ້ວກະບັນຍາກາດໃນຫ້ອງຮຽນມ່ວນຊື່ນ. ຢາກໃຫ້ທຸກຄົນມາຮຽນນຳກັນ ມາລອງກັນຮຽນເບິ່ງ. ໃນຊ່ວງທີ່ວ່າເຮົາມາຮຽນຢູ່ນີ້ເນາະ ຊິເຮັດສ້າງໃຫ້ເຮົາມີຄວາມໝັ້ນໃຈໃນຕົວເອງ ໃນການເວົ້າ ການອອກສຽງທີ່ຖືກຕ້ອງ ເພາະວ່າເຮົາໄດ້ຮຽນກັບອາຈານຕ່າງປະເທດ ແລະ ໄດ້ຮຽນຮູ້ຫຼາຍໆຢ່າງ ຄຳສັບໃໝ່ໆ ແລະ ມາຮຽນຢູ່ນີ້ເນາະ ຖືວ່າດີຂຶ້ນຫຼາຍ ແລ້ວກະຢາກໃຫ້ໝູ່ຄູ່ທຸກຄົນ ອ້າຍເອື້ອຍນ້ອງເນາະ ຫຼືວ່າພາກສ່ວນອື່ນໆ ບໍ່ວ່າຈະເປັນທ່ອງທ່ຽວ ຫຼື ພາກສ່ວນອື່ນໆ ກະຢາກໃຫ້ມາຮຽນຢູ່ນີ້ເນາະ ເພາະວ່າຄັນມາແລ້ວ ເຮົາຊິມີຄວາມໝັ້ນໃຈ ກ້າເວົ້າ ກ້າສະແດງອອກ ແລະ ການອອກສຽງທີ່ຖືກຕ້ອງເບິ່ງກວ່າເກົ່າ. ທັກສະການເວົ້າກະຊັດເຈນຂຶ້ນ ແລະກະການຟັງ. ມ່ວນ ສະໜຸກສະໜານ ບໍ່ຊີຣຽສ ແລະກະເຮົາກະໄດ້ທີ່ຈະອອກສຽງອັນທີ່ຖືກຕ້ອງ. ກໍຮູ້ສຶກວ່າພາສາອັງກິດກໍໂອເຄເນາະ ເກັ່ງຂຶ້ນຫຼາຍ ເພາະວ່າຮຽນກັບອາຈານເປັນຄົນຕ່າງປະເທດເລີຍເນາະ.